SBB ຈະເລີນຊັບ ຮັບເໝົາກໍ່ສ້າງ. ພວກເຮົາເປັນອີກທີມງານ ຫຼືວ່າບໍລິສັດເນາະ ທີ່ວ່າຮັບເໝົາກໍ່ສ້າງອາຄານ ແລ້ວກະທີ່ພັກອາໄສ ບໍ່ວ່າຈະເປັນອາພາດເມັນເນາະ ຫຼືວ່າຫ້ອງແຖວ ເຮືອນທີ່ພັກອາໄສ ທາງເຮົາກະຍິນດີໃຫ້ບໍລິການທ່ານ. ສ່ວນອາຄານຫຼັງນີ້ເນາະ ຈະເປັນອາຄານຫຼູສອງຊັ້ນເດີ ໂລເຄຊັນບ້ານໂພນປາເປົ້າເນາະ. ທາງທີມງານ SBB ຈະເລີນຊັບກໍ່ສ້າງເນາະ ໄດ້ຮັບສະເພາະແຮງງານເນາະ ສຳລັບສະໜາມນີ້ເນາະ. ແຕ່ຖ້າຫາກວ່າລູກຄ້າທ່ານໃດຢາກຈະໃຫ້ທາງພວກເຮົາຮັບທັງແຮງງານ ແລະ ວັດສະດຸ ພວກເຮົາກະຍິນດີທີ່ຈະໃຫ້ບໍລິການທ່ານ. ສ່ວນເລື່ອງລາຄາເນາະ ແມ່ນໃຫ້ເຮົາຕ້ອງໄດ້ຕົກລົງກັນເນາະ ຂຶ້ນກັບຄວາມຕ້ອງການຂອງເຈົ້າຂອງໂຄງການ ວ່າຕ້ອງການວັດສະດຸເກຣດໃດ ປະເພດໃດເນາະ ເຄື່ອງສຸຂະພັນແບບໃດ ແລ້ວກະຫຼັງຄາມຸງດ້ວຍຫຍັງເນາະ ໂຄງເຫຼັກແບບໃດ ເຮົາຕ້ອງໄດ້ຕົກລົງກັນ ເພາະວ່າຂຶ້ນກັບສະເປັກຂອງວັດສະດຸ. ໂຕນີ້ຈະເປັນໂຕກຳນົດໄດ້ເນາະ. ແລ້ວສີເດ ລູກຄ້າຈະໃຊ້ແບບໃດ? ດອກໄຟເນາະ ໃນອາຄານເນາະ ຈະແມ່ນໃຊ້ແບບໃດ? ອັນນີ້ແມ່ນ